ສະບາຍດີອາມ. ສະບາຍດີ. ມື້ນີ້ເຮົາຊິມາ ເອີຍ ເຮົາມາແຕ່ ເຮົາຫາກະກັບແຕ່ມາແຕ່ໃສອາມ? ຫາເຫັດ. ບໍ່ແມ່ນ ຫາເຫັດ ອັນ ງົວ. ລ້ຽງງົວ. ເຮົາກັບມາແຕ່ລ້ຽງງົວເນາະ ສອງຄົນເຮົາ 2 ໂມງແລ້ວ ເຮົາກໍຊິໄດ້ກັບຕ່າວຂຶ້ນມາບ້ານ ຫາກິນເຂົ້າກິນນ້ຳ. ແກງເຫັດ. ແກງເຫັດ ເຮົາມີເຫັດປວກ ປວກກໍມີແຕ່ປວກຈຸ້ມໆ ປວກ ໂອ້ຍ ງາມໆ. ໄປທາງນີ້ມາ. ຕອນນີ້ເຮົາກໍຊິກຳລັງຊິຍ່າງໄປເບິ່ງງົວ ໄປ ໄປກ່ອນ ເດີນທາງ Let's go, let's go boy. ງົວເຮົາຢູ່ໃສວະ? ເມື່ອກີ້ນີ້ໄດ້ຍິນສຽງມັນຮ້ອງຢູ່ເດ້. ເອີ ອາມ ຊິເກລຍໃຫ້ຕາທາງໄກເດ້ອາມ ເປັນໂອ. ເຮົາກຳລັງຊິເດີນທາງໄປເອົາ ເອົາຫຍັງອາມ? ເອົາເຫັດບໍ່? ເຮົາໄດ້ເຊື່ອງເອົາໄວ້ເນາະ ຂາໄປເມື່ອກີ້ນີ້ນະ ແລ້ວກໍເລີຍວ່າບໍ່ຢາກຖືໄປ. ໄປຕອນບ່ອນນີ້ຕະຫວາ ໄປບ່ອນນີ້. ເກືອບກະຂາດ ເບິ່ງດູຫັ້ນ. ອັນມີແມ່ນຜູ້ໃດມີສະປອນເຊີຜູ້ໃຫຍ່ໃຈດີກໍສະໜັບສະໜູນເຂົ້າມາແດ່ເດີ. ເກີບ ເກີບອີ່ຫຍັງກໍໄດ້ ບໍ່ມີເກີບໃສ່ພຸ້ນນະ ຕາຫຼີພຸ້ນນະ. ຍ່າງເບື້ອງໜຶ່ງໃສ່ເກີບ ເບື້ອງໜຶ່ງບໍ່ໃສ່. ນີ້ດອກອັນງາມຢູ່ ແຕ່ກໍບໍ່ຢາກສົ່ງຊິເອົາ. ຄິດຮອດຕອນຍັງນ້ອຍພຸ້ນນະ ຕອນນັ້ນ ໂອ້ຍ ບໍ່ຢາກຊິເວົ້າເລີຍ ປານເສິກສົງຄາມ ບຶມບຳ ບຶມບຳ ຍິງຖືກຕາແລ້ວກໍໄຫ້. ປານສົງຄາມອັນຢູເຄຣນກັບຣັດເຊຍ. ຊີວິດຍັງນ້ອຍ ອີ່ຫຍັງກໍຢູ່ຈັ່ງໃດກໍມີຄວາມສຸກ. ໃຫຍ່ແລ້ວກໍຄັນບໍ່ມີເງິນແລ້ວກໍຄືວ່າລະ ບໍ່ໄດ້ມີຄວາມສຸກໄດ໋ ຢູ່ດ້ວຍເງິນ. ແຕ່ກໍວ່າ ຄັນຊິວ່າຈັ່ງຊັ້ນກໍແມ່ນ ຄັນວ່າຈັ່ງຊັ້ນອີກຢ່າງໜຶ່ງກໍບໍ່ແມ່ນ ຢູ່ດ້ວຍເງິນ ແຕ່ຕອນນີ້ບໍ່ມີເງິນ. ເກີບກໍເກີບຂາດໆ ຊົງຂາດໆ. ເບິ່ງໃສ່ອັນ ໃສ່ຄໍໃນ ອັນນີ້ຄໍເພິ່ນນະ ເອີຍ ໃສ່ຄໍເງິນໄດ໋ ເກີບຂາດ. ໄທເຮືອນນີ້ຖືນີ້ໄດ໋ ໄທເຮືອນກິນເບິດ ບໍ່ຕ້ອງເອົານອນຢູ່ຕະຫຼາດ. ໃສ່ ທາງນີ້ ເຄີຍຄິດອອກແລ້ວ. ໂອ້ ໃຫຍ່ແມງມຸມ. ນີ້ເດ້ ນີ້ເດ້ບ່ອນເຊື່ອງເຮັດໄວ້ມື້ເຊົ້ານີ້. ແມ່ນຫຍັງກິນ? ຫອຍ. ເຫັນຫອຍບໍ່? ເຫັນ. ສັກອັນໜຶ່ງ. ເອີ ພຸ້ນນະ. ເຫັດຫຍັງນີ້ຮະ? ເຫັດຈັກ. ອັນນີ້ແມ່ນເຫັດ ເຫັດເຜິ້ງບໍ່? ຫາຫອຍກ່ອນ. ຂີ້ຫອຍ ມັນຂີ້ລັກຂອງກູເບິດ. ມັນກະລີລະຫວາ ມັນຊິໄປໂງ່ຫຍັງ? ເຈົ້າ ມັນໂງ່ມັນອອກມາ. ແມ່ນ ຖິ້ມເຫັດແລ້ວ ບໍ່ເອົາແລ້ວອັນນີ້. ໄປ ໄປ ເອົາໄປ. ເຮືອ ກັບໄປເບິ່ງງົວກ່ອນເຖາະວະ. ໂອ້ຍ ມົດແດງກະກັດມາພີ້. My God ມາພີ້ກ່ອນ. ພຸ້ນ ເຫັດມາແລ້ວ. ຄລິບວິດີໂອນີ້ກໍຂໍຈົບພຽງເທົ່ານີ້. ມີຫຍັງກໍຝາກກົດໄລກົດແຊ ກົດໄລກົດແຊ ກົດຕິດຕາມ ກົດກະດິ່ງ ກົດສອງ ກົດສາມ ກົດໝາກກະໂລງ ຢ່າໄປກົດກະດິ່ງ ກົດໝາກກະໂລງຫຼາຍໆເດີ ຢ່າກົດ ຢ່າກົດຫຼາຍເດີ ກົດ ບາຍບາຍ ບາຍບາຍ ຈຸ້ມ.